ສຕລ ຮ່ວມກັບມາສດ້າ ກຽມຈັດເຕະບານອະນຸຊົນເຍົາວະຊົນ ເພື່ອປູກຈິດສຳນຶກໃຫ້ເດັກນ້ອຍລາວຮັກມັກໃນກິລາບານເຕະ. ປີ ແລະ 11 ປີ ທົ່ວປະເທດລາວເນາະ. ວັນທີ 19 ກຸມພາ 2020 ນີ້ ທີ່ຫ້ອງປະຊຸມສະຫະພັນກິລາບານເຕະແຫ່ງຊາດລາວ ໄດ້ມີພິທີຖະແຫຼງຂ່າວກຽມຈັດການແຂ່ງຂັນເຕະບານອະນຸຊົນເຍົາວະຊົນ ຮຸ່ນອາຍຸບໍ່ເກີນ 7 ປີ 9 ປີ ແລະ 11 ປີ ຊາຍຍິງ ລາຍການມາສດ້າ ຊາເລັນ ຄັບ 2020 ຕໍ່ສື່ມວນຊົນພາຍໃນນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ກັນຍາ ແກ້ວມະນີ ເລຂາທິການສະຫະພັນກິລາບານເຕະແຫ່ງຊາດລາວ ກ່າວວ່າ ສະຫະພັນກິລາບານເຕະແຫ່ງຊາດລາວ ຮ່ວມກັບບໍລິສັດແກ້ວໂອໂຕ້ກຣຸບ ຕົວແທນຈຳໜ່າຍລົດຍີ່ຫໍ້ມາສດ້າແຫ່ງ ສປປ ລາວ ຈະໄດ້ຮ່ວມກັນຈັດການແຂ່ງຂັນເຕະບານອະນຸຊົນເຍົາວະຊົນ ຮຸ່ນອາຍຸບໍ່ເກີນ 7 ປີ 9 ປີ ແລະ 11 ປີ ຊາຍຍິງ ລາຍການມາສດ້າ ຊາເລັນ ຄັບ 2020 ຂຶ້ນທີ່ເດີ່ນສະຫະພັນກິລາບານເຕະແຫ່ງຊາດລາວ ເພື່ອປູກຈິດສຳນຶກ ຫຼື ສ້າງແຮງບັນດານໃຈໃຫ້ເດັກນ້ອຍລາວຮັກມັກໃນກິລາບານເຕະ. ການແຂ່ງຂັນຄັ້ງນີ້ກໍຖືວ່າເປັນການຮ່ວມມືກັນລະຫວ່າງທາງສະຫະພັນບານເຕະແຫ່ງຊາດເຮົາກັບທາງມາສດ້າເນາະ ເປັນຄັ້ງທຳອິດທີ່ວ່າຈະຈັດການແຂ່ງຂັນໂຕນີ້ຂຶ້ນ ກໍຄືເປັນການແຂ່ງຂັນສຳລັບນ້ອງໆ ນັກກິລາລຸ້ນອາຍຸບໍ່ເກີນ 7 ປີ 9 ປີ 11 ປີເນາະ. ຈຸດປະສົງໂຕນີ້ກະຫຼັກໆກະເພື່ອສ້າງ ເຂົາເອີ້ນວ່າ ສ້າງຄວາມແຮງບັນດານໃຈເນາະ ແລ້ວກະສ້າງຄວາມຊົງຈຳດີໆ ແລ້ວກະເຮັດຈັ່ງໃດໃຫ້ນັກກິລາລຸ້ນນ້ອຍຫັ້ນ ເຂົາເຈົ້າເປັນຈຸດເລີ່ມຕົ້ນຂອງເຂົາ ທີ່ຈະມັກຮັກກິລາບານເຕະ ໄດ້ເລີ່ມຈາກຈຸດນີ້ເນາະ ເພາະວ່າ ເຮົາຢາກສ້າງໃຫ້ມາສດ້າ ຊາເລັນ ຄັບ ຖືວ່າປີນີ້ເປັນປີທຳອິດ ແຕ່ເຮົາກໍຢາກໃຫ້ມັນມີປີຕໍ່ໆໄປ ຢາກໃຫ້ນ້ອງໆທີ່ວ່າເຂົ້າຮ່ວມງານເນີ້ຍ ມີຄວາມຊົງຈຳວ່າ ເອີ ມື້ໜຶ່ງເຮົາໄດ້ເຂົ້າມາຮ່ວມໃນລາຍການມາສດ້າ ຊາເລັນ ຄັບ ເປັນຄວາມຝັນຂອງເຂົາໄປເລີຍວ່າ ເອີ ຫຼາຍຄົນວ່າ ເອື້ອຍອ້າຍນ້ອງເຂົາເຈົ້າໄດ້ເຂົ້າມາຮ່ວມແລ້ວ ຜູ້ຕໍ່ໄປກໍຢາກເຂົ້າມາຮ່ວມອີກ. ສ່ວນທ່ານ ທິບພະເນດ ແກ້ວມະນີວົງ ຜູ້ບໍລິຫານບໍລິສັດແກ້ວໂອໂຕ້ກຣຸບ ໄດ້ເຊີນຊວນໃຫ້ທຸກສະໂມສອນທົ່ວປະເທດເຂົ້າຮ່ວມ ເພື່ອເປີດໂອກາດໃຫ້ເດັກນ້ອຍໄດ້ມີເວທີສະແດງຄວາມສາມາດ, ສັກກະຍະພາບຂອງຕົນເອງ ແລະ ຫຼິ້ນກິລາເພື່ອສຸຂະພາບ. ໃນການແຂ່ງຂັນຄັ້ງນີ້ ທາງເຮົາກໍຢາກເຊີນຊວນທຸກໆສະໂມສອນ ທົ່ວປະເທດ ເຂົ້າມາຮ່ວມກິດຈະກຳບານເຕະອະນຸຊົນເຍົາວະຊົນ ລຸ້ນອາຍຸ 7 ປີ 9 ປີ ແລະ 11 ປີ ທົ່ວປະເທດເຮົານີ້ ໃຫ້ເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້ ເພື່ອເປັນການເປີດໂອກາດໃຫ້ແກ່ບັນດາອະນຸຊົນເຍົາວະຊົນ ໄດ້ມີເວທີສະແດງຄວາມສາມາດ ທັງເປັນການຊອກຫານັກກິລາຜູ້ທີ່ມີພອນສະຫວັນ ເພື່ອເປັນນັກກິລາລຸ້ນສືບທອດໃນອະນາຄົດຂອງພວກເຮົາ ເພື່ອໃຫ້ບັນດານັກກິລາໄດ້ໃຊ້ເວລາທີ່ເປັນປະໂຫຍດ ຫັນມາຫຼິ້ນກິລາເພື່ອສຸຂະພາບ. ສຳລັບການແຂ່ງຂັນລາຍການນີ້ ຈະເລີ່ມເປີດຮັບສະໝັກນັບແຕ່ມື້ຖະແຫຼງຂ່າວເປັນຕົ້ນໄປ. ສ່ວນມື້ແຂ່ງຂັນຈະຈັດຂຶ້ນລະຫວ່າງວັນທີ 30 ຫາ 31 ເດືອນພຶດສະພາ 2020 ນີ້. ທີມທີ່ເຂົ້າຮ່ວມຈະໄດ້ຮັບເສື້ອ, ຫຼຽນທີ່ລະນຶກຈາກມາສດ້າ, ສ່ວນທີມຊະນະເລີດຈະໄດ້ຮັບຂັນພ້ອມເງິນລາງວັນ ແລະ ອຸປະກອນກິລາຈຳນວນໜຶ່ງ. ການແຂ່ງຂັນໃນຄັ້ງນີ້ເນາະ ເຮົາຈະມີ ກ່ອນອື່ນເບິດເນາະ ທຸກທີມທີ່ວ່າເຂົ້າຮ່ວມໃນການແຂ່ງຂັນໃນຄັ້ງນີ້ ເຮົາຈະມີຫຼຽນທີ່ລະນຶກໃຫ້ທຸກໆທີມເລີຍໂຕນີ້ ເພື່ອໃຫ້ເປັນກຳລັງໃຈໃຫ້ເຂົາເຈົ້າ ແລ້ວກະສ່ວນທີມທີ່ວ່າໄດ້ຊະນະເລີດເນາະ ເຮົາກະຊິມີຂັນລາງວັນໃຫ້ເພິ່ນ ຊະນະເລີດອັນດັບທີ 1 ທີ 2 ທີ 3 ເຮົາກະຊິມີຖ້ວຍລາງວັນໃຫ້ເພິ່ນ ແລ້ວກະຊິມີຫຼຽນພິເສດໃຫ້ເພິ່ນອີກໂຕນີ້ ແລ້ວກະເຮົາກະຊິມີເງິນລາງວັນໃຫ້ເພິ່ນ ແລ້ວກະຖ້າວ່າທີມທີ່ວ່າຊະນະເນາະ ເຮົາກະຊິທາງປຶກສາກັບທາງສະຫະພັນເພິ່ນວ່າຊິຊຸກຍູ້ ແລະ ສົ່ງເສີມນັກກິລາທີ່ວ່າເກັ່ງໆ ມີພອນສະຫວັນນີ້ໃຫ້ສືບຕໍ່ກ້າວອີກບາດກ້າວໜຶ່ງໃນການເຕະບານ.